ຄົບຊຸດພີ່ນ້ອງເອີຍ ທັງຕົວຜູ້ຕົວໄປເລີຍນີ້ ຖືວ່າຄຶກຄື້ນມ່ວນຊື່ນສົມຄວນນະພີ່ນ້ອງເອີຍ ງານນີ້. ກາບທັກທາຍສະບາຍດີນະ FC ທຸກໆຄົນທີ່ເຮົາມາຕິດຕາມ ແລະ ຮັບຊົມເນາະພີ່ນ້ອງເນາະ. ຂ້ອຍກະໄມ່ລົງຄລິບແຕ່ເຫິງດົນໆເນາະພີ່ນ້ອງເນາະ ເພາະວ່າຂ້ອຍກະການນຳວຽກນຳງານ ຫຼື ເຮັດບລັອກເນາະພີ່ນ້ອງເນາະ. ແຕ່ວ່າມື້ນີ້ຊິມີງານດອງພີ່ນ້ອງເອີຍ ເຮືອນຍາດຕິພີ່ນ້ອງໃກ້ຄຽງລະພີ່ນ້ອງເອີຍ. ແຕ່ຕອນນີ້ນະ ເຂົາໄປໂຄໂງ່ໂຄເພີລະ ແຕ່ວ່າຂ້ອຍນະຍັງໄມ່ໄດ້ໄປນຳເຂົາພີ່ນ້ອງເອີຍ. ຖ້າເຂົາມາຮອດເຮືອນພີ້ລະ ຍັງຊິໄປໂຄນຳເຂົາເນາະພີ່ນ້ອງເນາະ ຊິໄປຊ່ອຍໄປເພິ່ນນຳເຂົາ. ແຕ່ຕອນນີ້ເຂົາໄປໂຄຕະໜ້າໄກເຕີບ ແຕ່ຂ້ອຍກະໄມ່ໄປນຳພີ່ນ້ອງເອີຍ. ຕອນນີ້ກະແບບບັນຍາກາດປະມານ 8 ໂມງເຊົ້າໆ ພີ່ນ້ອງເອີຍ 8 ໂມງປາຍໆ ປະມານນີ້. ຈັກໜ້ອຍກະຂ້ອຍກະຊິໄປໃນງານພຸ້ນລະພີ່ນ້ອງເອີຍ. ໄປ ໄປເບິ່ງພາບບັນຍາກາດພາຍໃນງານນຳກັນພີ່ນ້ອງເອີຍ ວ່າມັນຊິເປັນແນວໃດແດ່. ໄປ. ຕອນນີ້ກະຂ້ອຍໄດ້ຍ່າງມາຮອດງານແລ້ວນະທຸກຄົນ. ນີ້ຊິມີເຂົາລ້າງຖ້ວຍລ້າງບ່ວງລ້າງຈານໄປເລີຍ ຫຼາຍໆຄົນພີ່ນ້ອງເອີຍ. ແລ້ວຂ້ອຍກະຊິຍ່າງໄປຊ່ອຍເຂົາຢູ່ພຸ້ນລະພີ່ນ້ອງ ໄປຊ່ອຍຊີ້ນງົວຊີ້ນຄວາຍພີ່ນ້ອງເອີຍ. ເຂົາວ່ານະ ຂ້າຄວາຍໂຕໜຶ່ງຕອນເຊົ້ານີ້ເນາະພີ່ນ້ອງເອີຍ. ໄປ ໄປເບິ່ງນຳກັນ. ຕອນນີ້ກະຄວາຍກະເຂົາເອົາມາຮອດແລ້ວນະທຸກຄົນ. ຊິເອົາຊີ້ນມັນລົງໄວ້ຊ່ອຍໃນຫ້າງນີ້ພີ່ນ້ອງເອີຍ. ສະພາບດຽວຂຶ້ນຊ່ອຍຢູ່ຫ້າງນີ້ບັດນີ້. ອັນນີ້ຊິເປັນຄວາຍພີ່ນ້ອງເອີຍ. ຈັກໜ້ອຍກະຂ້ອຍກະຊິຂຶ້ນໄປຊ່ອຍນຳເຂົາພີ່ນ້ອງເອີຍ. ແລ້ວທາງນີ້ກະຊິເປັນພະແນກແຊະຊີ້ນໂຊນນະພີ່ນ້ອງເນາະ. ສອງຂາພີ່ນ້ອງ. ໂອ້ ຂາເຍີະ ຖືວ່າຄວາຍເຍີະແຕ່ນະທຸກຄົນ. ຕອນນີ້ກະກຳລັງພາໄດ້ພັກພາໄດ້ຊ່ອຍພີ່ນ້ອງ ເຮັດລາບເຮັດໂຄພີ່ນ້ອງເອີຍ. ຂ້ອຍກະຊິມາຊ່ອຍເຂົາພີ່ນ້ອງ. ອັນນີ້ກະຊິເປັນແກ້ວເປັນເຂີຍພີ່ນ້ອງເອີຍ ພາດຽວມາຊ່ອຍດຽວພີ່ນ້ອງເອີຍ. ເລີເປັນຍາດຕິພີ່ນ້ອງກະມາຊ່ອຍດຽວນີ້ແຫຼະ. ປະໂຫຍດເພິ່ນກະມາອັນນັ້ນນີ້ ແນວເລີຊື່ຊ່ອງນະ ຍົດບ່າວລາວ ຍົດບ່າວລາວເນາະ. ພາສາເພາະວ່າ ພາສາໄທເນາະ. ພີ່ນ້ອງເອີຍ ຝາກເຂົ້າໄປຕິດຕາມໄປເດີພີ່ນ້ອງເດີ. ອັນນີ້ຊິເປັນຊີ້ນຄວາຍເດ້ພີ່ນ້ອງ ຊີ້ນງາມໆເລີຍເດ້ນີ້. ຊອຍຈຸແບບຄັກໆເລີຍເນາະພີ່ນ້ອງເນາະ ແຈ່ວກະ ໂອ້ ມັນເຫຼວໄດ໋ ເຂົາຫາຢູ່ໄດ໋ ວຳນີ້ນະ ໄຂ່ຫຼັງນະພີ່ນ້ອງ. ຊິລອງຊິມເບິ່ງກ່ອນ. ສຸກໂພດ ສຸກໂພດບໍ່? ໄຂ່ຫຼັງຄວາຍພີ່ນ້ອງ ຄຸຍແຈ່ວ. ຈົ່ມສັງລະ ແລ້ວພັດຈົ່ມບໍ່ໄດ້ຂຶ້ນນະ ຂຶ້ນແລ້ວກໍດີແລ້ວ. ຍຳກະລຸດໆ ພີ່ນ້ອງ ແຊບອະ. ເຮົາເບິ່ງຢູ່ຫ້າງນັ້ນ. ທາງນີ້ກະຊິເປັນພະແນກລ້າງຖ້ວຍລ້າງຈານພີ່ນ້ອງເອີຍ ຊ່ອຍດຽວພາຍໃນງານ. ທາງນີ້ກະຊິເປັນພະແນກຜັກ ແຕ່ວ່າຂ້ອຍຜັກຂ້ອຍຊ່ອຍແລ້ວລະພີ່ນ້ອງເອີຍ. ຫຼັງຈາກຜັກຊ່ອຍແລ້ວກະຊິໃຫ້ເຂົາເຮັດໂຄເຮັດກິນພີ່ນ້ອງ ເຮັດໂຄເຮັດດາດ ເສີບຜັກເສີບໄປເລີຍພີ່ນ້ອງເອີຍ. ແລ້ວກະຊິໄປຍໍເຂົາຕອນເຄີເທັງໆ ພີ່ນ້ອງເອີຍ. ຕອນນີ້ກະຄົນເລີ່ມມາຫຼາຍແລ້ວນະທຸກຄົນ ທາງພຸ້ນກະເລີ່ມຫຼາຍແລ້ວເດ້. ທາງນີ້ກະຊິເປັນກະດູກ ນີ້ຊິເປັນໝໍ້ເພນີ້. ເຮັດເພີຍນະລຸງ ຍັງໄງເສີບຜັກໄວ້ນະ. ລາບໝູເດ້. ຊີ້ນລາບອັນນີ້ເນາະ. ອັນນີ້ຊິເປັນຊີ້ນໝູທຸກຄົນນະ ຊີ້ນໝູ ລາບແຕ່ເຂົາ. ຕອນນີ້ເຂົາກຳລັງປຸກຕູບນະພີ່ນ້ອງເນາະ ມັດຕູບມັດໄປເລີຍຢູ່ຕອນນີ້. ຫຼັງຈາກມັດຫຼັກໄປແລ້ວນີ້ກະຊິເອົາແພຢາງມຸງເດີພີ່ນ້ອງເອີຍ ຊິລາມຊິເຮົາມາຢູ່ນີ້ພີ່ນ້ອງເອີຍ ແລ້ວກະເຄີຍໄປເລີຍເຮົາມາຢູ່ນີ້ ເປັນປຸກຕູບແບບນີ້ຊິເປັນຮີດຄອງຂອງຊົນເຜົ່າຜູ້ໄທນະພີ່ນ້ອງເນາະ ປະມານນີ້. ແລ້ວຂ້ອຍກະຊິເຮົາມາຜູກແຂນນະພີ່ນ້ອງເນາະ ຜູກແຂນເຈົ້າສາວນີ້ປະມານນີ້. ເຈົ້າສາວຊິນັ່ງຢູ່ດ້ານໃນພຸ້ນພີ່ນ້ອງ ອັນນັ້ນກະຊິເປັນຜູ້ເຖົ້າຜູ້ແກ່ ແລ້ວຂ້ອຍກະຊິຍ່າງເຂົ້າໄປຜູກແຂນຢູ່ດ້ານໃນພຸ້ນພີ່ນ້ອງເນາະ. ແລ້ວຂ້ອຍກະຊິເຮົາໄປຜູກແຂນເນາະພີ່ນ້ອງເນາະ ບາດນີ້ກະ ຫຼັງຈາກຜູກແຂນເພິ່ນແລ້ວ ລະຂ້ອຍກະຊິອອກໄປຢູ່ດ້ານນອກພຸ້ນລະພີ່ນ້ອງເອີຍ ບາດນີ້ນະ. ອັນນີ້ກະຊິເປັນເຂີຍນະພີ່ນ້ອງເນາະ ຍໍ່ພາເຂົ້າພານ້ຳມາບາດນີ້ ຍໍ່ມາໃຫ້ລຸງຕາພາເຂົ້າເພິ່ນກິນພີ່ນ້ອງເອີຍ. ກະຊິຍໍ່ກະຊິມີຍໍ່ຝ່າຍຊາຍ ແລ້ວກະຝ່າຍຍິງເນາະພີ່ນ້ອງເນາະ ຍໍ່ພາເຂົ້າມາກະ. ອັນນີ້ກະມີຈ້ຳໃຫ້ປູ່ໃຫ້ຍ່າ ໃຫ້ຕາໃຫ້ຍາຍພີ່ນ້ອງເອີຍ ຈ້ຳຂອບໃຫ້ວ່າລູກເອົາຜົວເອົາເມຍນະພີ່ນ້ອງ ປະມານນີ້ ຮີດຄອງຂອງຊົນເຜົ່າຜູ້ໄທ ຊິປະມານນີ້. ອັນນີ້ຫຼານເພິ່ນຊິມາກ່ອນນະພີ່ນ້ອງເນາະ ບາດນີ້ ເຈົ້ານາຍເຂີຍເພິ່ນກະຊິມາພີ່ນ້ອງເອີຍ ຫຼັງຈາກຫຼານມາຮອດແລ້ວກະເຂີຍກະຊິມາຕາມຫຼັງ. ທາງນີ້ກະຊິເປັນພະແນກລັດເຂີຍເນາະພີ່ນ້ອງເນາະ ນີ້ ຊິລັດເຂີຍ ຊິເອົາແພເອົາພະເລີ ປະຕູເງິນປະຕູທອງເນາະພີ່ນ້ອງເນາະ ປະມານນີ້. ຕອນນີ້ເຂີຍເພິ່ນກຳລັງມາເນາະພີ່ນ້ອງເນາະ ກຳລັງພາກັນແຫ່ມາຢູ່ພີ່ນ້ອງເອີຍ. ຫຼັງຈາກແຫ່ເຂີຍແຫ່ເພີມາ ຊິແຫ່ໄປເຮືອນເຈົ້າສາວພຸ້ນລະພີ່ນ້ອງເອີຍ ປະມານນີ້. ຖືວ່າເຮືອນເຈົ້າບ່າວມາຫາເຮືອນເຈົ້າສາວກະໄກເຕີບນະພີ່ນ້ອງເອີຍ ແຕ່ບ້ານນ້ອຍຈົນມາຫາບ້ານໃຫຍ່ພີ່ນ້ອງເອີຍ ພາກັນແຫ່ມາຢູ່. ພະແນກນີ້ກະຊິຖືຕຸ້ມໄກ່ພີ່ນ້ອງເອີຍ. ໂອ້ ຖືວ່າຄຶກຄື້ນມ່ວນຊື່ນສົມຄວນນະພີ່ນ້ອງເອີຍ ງານນີ້ຂະໜາດລະ. ອັນນີ້ຊິເປັນເອົາບ້ານດຽວກັນເນາະພີ່ນ້ອງເນາະ ເຂີຍກັບບ້ານເວັງ ເພີກັບບ້ານເວັງ ຊິເອົາບ້ານດຽວກັນພີ່ນ້ອງເອີຍ. ອັນນີ້ກຳລັງຈາກມາກະໄດ້ຄືໜ້າປະຕູທາງເຮົາເນາະພີ່ນ້ອງເນາະ ນີ້ ທາງນີ້ກະຊິເປັນລັດພີ່ນ້ອງເອີຍ ລັດປະຕູເງິນປະຕູຄຳ. ໂອ້ ມີຄົບຊຸດພີ່ນ້ອງເອີຍ ທັງຕົບຄູ່ຕົບໄປເລີຍນີ້ ຖືວ່າຄຶກຄື້ນມ່ວນຊື່ນສົມຄວນນະພີ່ນ້ອງເອີຍ ງານນີ້. ຕູ້ບອກເປີດ ເປີດ ເປີດ ເປີດ. ເດີ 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 ເມົາແລ້ວບໍ່? ພີ່ນ້ອງເອີຍ. ຕອນນີ້ກະຊິຄືເຮືອນເຈົ້າສາວເປັນທີ່ຮຽບຮ້ອຍແລ້ວນະທຸກຄົນ ກວ່າຊິມາຮອດເຮືອນເຈົ້າສາວກະຖືວ່າເຫິງສົມຄວນຢູ່ພີ່ນ້ອງເອີຍ. ຕອນນີ້ກະບັນຍາກາດຕອນ 11 12 ໂມງພີ່ນ້ອງເອີຍ ຕອນຊິທ່ຽງໆເນາະພີ່ນ້ອງເນາະ. ນີ້ກະມາຮອດຈອດເຖິງເຮືອນເຈົ້າສາວເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ອັນນີ້ຊິເປັນເຈົ້າບ່າວ ພີ່ນ້ອງເອີຍ. ຕອນນີ້ກໍກຳລັງເອົາເພີລົງ ພີ່ນ້ອງ ເພີກຳລັງລົງມາ. ອັນນີ້ກໍຊິເປັນເຈົ້າບ່າວເນາະ ພີ່ນ້ອງເນາະ ຊິເຮົານັ່ງຢູ່ດ້ານໃນ ພີ່ນ້ອງ. ອັນນີ້ກໍຊິເປັນເຈົ້າສາວ ພີ່ນ້ອງເອີຍ ເຈົ້າສາວກໍຊິສຸມາປູ່ສຸມາລາມເນາະ ພີ່ນ້ອງເນາະ ປະມານນີ້ ຊິສຸມາຍາດຕິພີ່ນ້ອງ ພີ່ນ້ອງເອີຍ. ເອົາແອວພີ່ນ້ອງ ເອົາແອວ ແອວ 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 ເອົາເຊົ້າ ນາງແມວເອີຍກໍສາວໃຫ້ແດ່ ນາງແມວເອີຍກໍສາວໃຫ້ແດ່ ບໍ່ໄດ້ແດ່ ຄາຣາໂອເກະ ໂອ້ຍ ກໍມີແຕ່ລຸ ກໍມີແຕ່ລຸ ອັນນີ້ຊິຮ້ອງເພງສົດນະ ພີ່ນ້ອງເນາະ ປະມານນີ້. ໂອ້ໂຫ ອ້າຍຂ້ອຍນີ້ຄັກອີ່ຫຼີເນາະ ຄັກອີ່ຫຼີ ຕິບ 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 ເອົາຕິບມານຳ ເຊື່ອ ເອົາສອງໃນຊຸດກະລານະ ອັນນັ້ນ ນີ້ແຫຼະ ສົ່ງອັນນັ້ນໃຫ້ກູເດີ ໂອເຄ ດີເຈ ໃສ່ລອງເທົ້າແລ້ວ ສົ່ງຮູບນີ້ຈະແປດ ໂອ້ຍ ມາເດີ ສະຫວັນບັນຊາ ຫຼືວ່ານະລົກເປັນໄຕ ມາເຈົ້າ ເຈົ້າ ຕ້ອງທຳຍັງໄງ ຊິພາພີ່ນ້ອງມາເບິ່ງມາຊົມສ່ຳນີ້ເນາະພີ່ນ້ອງເນາະ. ເຈີກັນໃໝ່ໃນຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.